ແສງສອນນອນ. ຍັງຈູດຢູ່ບໍ່? ເອີຍ ສິນ ຄຸກເຂົ່າຂຶ້ນເລີຍ ຄຸກເຂົ່າຂຶ້ນ ຄຸກເຂົ່າຂຶ້ນ ໃຈເຢັນໆ. ຜູ້ໃດໜ້າມັນມາລ້າງເດີ. ແມ່ອອກ ແມ່ອອກນັ້ນເຂົ້າມາວ່າເຫັນຜູ້ຄົນຍ່າງຢູ່ໜ້າປ້າຍປະຕູໂຂງ ໃຫ້ຊຸມຂະນ້ອຍພາຈົວໄປເລາະຊອກ ບໍ່ເຫັນ. ຢ້ານເຂົາຊິມາຊອກລັກ ລັກສາຍຟືນສາຍໄຟ ຫຼືວ່າຫວຽດຊິມາລັກເຫຼັກ. ເບິ່ງເດ້ ຕອນເມືອແມ່ອອກໄຕ່ຕາລົດໄປຊິໄຕ່ຕາສູງເດ້ ເຍື່ອງໄວ້ແລ້ວມັນໂດດຄຸບລົງຫັ້ນບໍ່ໄດ້ເດ້. ບໍ່ ຄູບານີ້ໄປນອນ ໄປອັນນັ້ນ ບາງໜຶ່ງນີ້ໄປແມ່ອອກວ່າເຫັນຜູ້ຄົນຍ່າງມາລີ້ຢູ່ໜ້າວັດນັ້ນຊັ້ນດອກ ຍ່າງໄປເຍືອງເບິ່ງ ແມ່ອອກຫຍັງ? ແມ່ອອກ ຜີບ້າບໍ່ອາຈານ? ຜິດກັບຜົວ. ຜູ້ໃດເອົາລົດໄດ້ ເອົາລົດຈັກມາບໍ່? ດຽວໃຫ້ພໍ່ຂາວໄປຊື້ຖ່ານນະ. ເອົາ ພໍ່ຂາວໄປຊື້ຖ່ານໄວ້. ເອົານີ້ ມາເອົາເງິນນີ້ ເອົາເງິນກ່ອນວ່າ ໄປຂໍເຂົາບໍ່ໃຫ້ເດ້ເວີຍ ມາເອົາເງິນໄວ້. ເອົາຖ່ານເດີນີ້ເດີ. ເອົາຖ່ານສະໜິກອອກ. ເອົາໝົດຫັ້ນລະ ຊື້ໝົດຫັ້ນລະ. ຕ້ອງເຊັກເບິ່ງໄດ້ຕອນແລງທຸກແລງ. ເຄື່ອງຊອກເຄື່ອງສຽງຜູ້ໃດຮັບຜິດຊອບ? ຄີມ. ເຈົ້າຄີມເດ້ລະ ເປັນຈັ່ງໃດລະເຈົ້າຄີມເຮົາ? ຮະ? ນັ້ນລະ ເຈົ້າໃດບໍ່ລົງ ຄົບໆເນາະ. ເຈົ້າໂຕ້ເຮົາເປັນຈັ່ງໃດລະ ອາຈານບໍ່ໄດ້ຕິດຕໍ່ຫາບໍ່? ຕິດຕໍ່ແລ້ວມັນບໍ່ທັນດີເທື່ອ. ໂອ້ ເຈົ້າໂຕໂຕ້ເຮົາແລ້ວ ຮະ ຮະ ຈັກແຫຼະ ບໍ່ໄດ້ຮຽນແລ້ວ 6 ເດືອນພຸ້ນນະ. ມັນກ່ຽວບໍ່ອາຈານ? ປຽກເປັນຈັ່ງໃດລະ? ຮະ? ເປັນຈັງຫວານ? ເອີຍ ເຈົ້າທອງພັນ ເປັນຈັ່ງໃດເຮີ້ຍຊ່ວງນີ້? ໄຄລະຕິ? ທອງພັນບໍ່ດື້ເດີຕິເຮີ້ຍ? ຍັງ ກໍຍັງໄຄໜ້ອຍໜຶ່ງເນາະ. ຈະໄດ້ເອົາໂຟມໄປແກະລີ້ນະລູກ. ເຈົ້າຄຳເສົາເດ້ລະ? ຄຳເສົາດື້ບໍ່? ບໍ່. ສຸກສະຫວັນເດ້? ສຸກສະຫວັນເດ້? ຈິມมี่ເດ້ລະ? ເປັນຈັ່ງໃດ ໄຄບໍ່? ດີຂຶ້ນແລ້ວບໍ່? ເຈົ້າປາ ດີຂຶ້ນແລ້ວບໍ່? ເຈົ້າຝົນ ເລີ່ມດີຂຶ້ນແລ້ວອາຈານ. ໂອ້ ໂຕງໆນີ້ໄປເຮັດຫຍັງມາຫົວ? ດີຂຶ້ນແລ້ວຫວາ? ລູບຫົວ ບໍ່ທັນຍ່າງໄດ້ຕິ? ຊ່ວຍ ອັນນີ້ເດ້ເຮີ້ຍ ອານົນ ໄປໃສ? ອານົນນີ້ໄດ້ເລື່ອງຢູ່ ເລື່ອງໄດ້ວຽກງານນີ້ໂອເຄ. ໄອ້ຈວນນັ້ນເດ້ລະ? ຢູ່ໃສ ເບິ່ງດູ ເບິ່ງຕີນດູ. ຮະ? ໂອ້ ເຈົ້າບຸນມີນະ. ຢູ່ໃສຕີນ ເບິ່ງດູ ເປັນຈັ່ງໃດລະ ໄຄຂຶ້ນບໍ່? ອໍ ອັນນັ້ນເດ້ລະ ເຈົ້າຕິ່ງເດ້ລະ? ໄດ້ໄປລ້າງບາດລ້າງແຜຢູ່ບໍ່? ຈວນນັ້ນເອີຍ ເສດຖີ ໄປ ປັນຈັ່ງໃດແລ້ວຮະຊ່ວງນີ້? ຮະ? ປົກກະຕິ. ໂຈດຳເດ້ລະ? ຍັງຫຼາຍໃນຊ່ວງນີ້ ສາມບໍ່ໄດ້ໂທຫາ. ໂຈອັນນັ້ນເດ້ລະ? ທອດກະຖິນແຕ່ລະວັດແຕ່ລະວັດ. ຮະ? ບໍ່ດື້ປານໃດຕິ? ເອີຍ ໂຈກອງຄຳເດ້ລະ? ໂຈດຳສັງລວມໜ້ອຍໜຶ່ງເດີ ມື້ເຊົ້ານີ້ປະຄົນຍ່າງຊ້າຢູ່ ໄດ້ອັນນີ້ ມາແຖວຍັງ ຂາສະບົງຫຼຸດບໍ່? ໂຈອ້ວນເດ້ລະ? ຍ່າງບໍ່ທັນໄດ້. ໂຈອ້ວນ ຂາສະບົງຫຼຸດບໍ່ ປະຄົນຍ່າງຊ້າ. ໂຈອ້ວນເປັນຈັ່ງໃດ? ແລ້ວໂຈທັກສິນ? ໂຈໂກ້ ເອີຍ ໂຈອັນນັ້ນເດ້ລະ? ໂຈບັບ ເບິ່ງເອົາສາກ່ອນ. ໂຈວົງເດ້ລະ? ເອີຍ ໂຈນັ້ນເອີຍ ໂຈນັ້ນຄືເບີໆຢູ່ໜ້ອຍເນາະ. ແຜໂນ່ ເກືອເຂົາຍັງເບິ່ງຢູ່. ໃສ່ແຜ. ອໍ ແນ່ໆ ຜູ້ໃດຂີ້ດື້ນະ ຊິເປັນອັນນີ້. ຜູ້ໃດຂີ້ດື້ຊິເປັນອັນນີ້. ຂາແດງເລີຍ. ເອີຍ ໂຈນັ້ນເອີໆຢູ່ໜ້ອຍເນາະ. ໂຈໂຕ້ລະນີ້ນະ. ຂາໂຈໂຕ້. ເອີ ເນາະ ໂອເຄ ເອົາ ໂຈນັ້ນເດ້ລະເຮີ້ຍ. ດຽວ ມາໃໝ່ລະ. ດຽວໄຄແລ້ວ ດຽວ ເປັນຈັ່ງໃດ? ເອົາໄຄແລ້ວ ອາຈານຈະໄປຫາເດີ ອາຈານວ່າງ. ເອີ ເປັນຈັ່ງໃດລະ? ເຮັດວຽກຢ່າຫາວຫັນໜ້ອຍໜຶ່ງເດີ. ຢ່າຍ່າງ ຢ່າລຸກແລ່ນນະ ຢ່າຍ່າງເດີລູກເດີ ໃຫ້ມັນດີ. ໂຈອ້ວນ ເຮັດວຽກນະ ບອກຄູບາຊວນ ຕິ່ງເຮົາລະ ໃຫ້ພາກັນຂີ່ລົດເລາະຫຼິ້ນ. ເອີ ໂຈສິດຫາ ເປັນຈັ່ງໃດ? ວຽກກະເຮັດ. ກາເຟໃສ່. ໂອ້ ປະມານເບິດເທົ່າໃດ ນະ. ໂອ້ ໂຈສິດນີ້ໝັ້ນໄດ໋ເນາະ ເນາະ. ຢູ່ເຝົ້າເຄື່ອງໝົດມື້ໄດ໋. ເຝົ້າເຄື່ອງໝົດມື້ໄດ໋. ເບິ່ງລາວກິນກາເຟແມ່. ຮະ? ໝັ້ນຢູ່ໄດ໋ເນາະ. ເອົາຊົມເຊີຍເດີເຮີ້ຍ. ເອົາ ຈຸນີ້ໄດ້ໄປໃສໝົດລະ ຄືວ່າງ? ເລື່ອງຮັກສາບາດນີ້ ບໍ່ມີໃຜສ່ຳໂຈສິດຈັກຄົນຢູ່ນີ້. ເອົາ ໂຈສົມຫວັງເດ້ ເປັນຈັ່ງໃດເຮີ້ຍ? ຮະ? ໂອ້ ໂຈສົມຫວັງນີ້ນະ ໂທລະສັບຍຶດຫຼືຍັງເຮີ້ຍ? ເອີ ໄດ້ຍຶດໄວ້ໄດ໋ ເກັບໄວ້ກ່ອນ. ເອົາມາໄດ້. ໄອ້ຈົວ ຈົວຂ້າມໄດ້ລະ? ຮະ? ຂີ້ຄ້ານ. ໂອ້ຍ ຢ່າຂີ້ຄ້ານແມ້. ຈົວຄີມໄດ້ລະ? ເຮັດວຽກຢູ່ປົກກະຕິຢູ່ເນາະ. ສາລົງສາລາ ທຳຄວາມສະອາດ. ໄອ້ຈົວ ໄອ້ລູກສາວລາໄດ້ລະ? ເອີ ຈະສອນໄປຈັ່ງໃດລະ? ເປັນຈັ່ງໃດເຮີ້ຍ? ກັບມາວຽງຈັນແລ້ວ ແຕ່ບໍ່ຮູ້ວ່າຢູ່ໃສ. ຮະ? ຈະສອນໄດ້ລະ ເປັນຈັ່ງໃດລະ? ມາທ່ຽວທາດຫຼວງ ຈັກໄປຢູ່ໃສລະ? ໂອ້ ບໍ່ແມ່ນໄປບິນທະບາດຢູ່ທາດຫຼວງລະບໍ? ໄປຕອນແລງພຸ້ນເດ ບິນທະບາດຕອນແລງ. ໂອ້ ບໍ່ ຮະ? ວ່ານ້ອຍໄປປາກເຊ. ບ່າວກຸງ ໂອ້ ບ່າວກຸງຂຶ້ນດານສູງແລ້ວໃດ໋. ຂຶ້ນຢູ່ດານສູງ. ເອີ ກໍນັ້ນແຫຼະ ພະອາຈານບອກແລ້ວ ຜູ້ໃດເລີກຢາສູບບໍ່ໄດ້ ແມ່ນເຄຍອອກໃຫ້ໝົດແຫຼະ. ຍັງເຫຼືອແຕ່ຜູ້ທີ່ບໍ່ສູບຢາສູບ. ຄັກບໍ່ບາດນີ້? ເອີ ຄູບາສິນກໍກຳລັງພິຈາລະນານີ້. ຄູບາສິນຈະໄດ້ເລີກຢາສູບ ຈະໄດ້ໃສ່ນ້ຳເກືອ. ເອີ ຈະໄດ້ ລາວເອົາມີໄປສອງພວກ. ໄປທາງໃດ? ອໍ ລາວເອົາມີໄປພວກໜຶ່ງ ນະ. ເຈົ້າຫຼວງ ເຈົ້າຫຼວງ. ບັກກ້ຳກະເລີກຢາສູບ ກະຕອນນີ້ຍັງລົງແດງຢູ່ນີ້. ບໍ່ແມ່ນ ບ່ອນນີ້ແມ່ນສູນບຳບັດຢາສູບແທ້. ບັກຈ້ອຍນີ້ບໍ່ລົງແດງຕິເຮີ້ຍ? ໂອ້ ລອດໄປເນາະ. ໂອ້ ເລີກໄດ້ກະອະນຸໂມທະນາໄດ້. ໄດ້ແຕ່ 2 ແສນ ເບິດກັນ. ເກັບ ດຽວໄອ້ຈົວຂໍ. ສາທຸ ຜູ້ໃດນໍຂໍເລກບັນຊີນີ້? ເອົາ ສາທຸ. ຜູ້ໃດຮູ້ເລກບັນຊີພະອາຈານບອກແດ່ເດີ. ຢ່າແມ່ກັນນະພອນນະ ເບິ່ງແຫຼະ ຖ້າໄດ້ທ່ານອັນນີ້ ເພິ່ນຍັງທ່ານອັນນັ້ນ ເຈ ຖ້າເບິ່ງແໝ ບໍ່ຕຽມນະ ແລ້ວ ດຽວມື້ອື່ນຈຶ່ງຊື້ຕຽມໄວ້ ມື້ອື່ນ. ແລ້ວ ໂອ້ໂດ ເຮີ້ຍ ໄປເບິ່ງເດີ ຈິມ ມີສາຍຊາດອັນບໍ່ ສາຍຊາດ ໄອ້ ແລ້ວ ໄອ້ຈົວນະ ຫຼາຍອົງພຸ້ນນະ ໂຈຄິມຮັບຜິດຊອບໄດ້ບັດນີ້ນະ ບໍ່ມີກໍຕ້ອງແຈ້ງນະ ເນາະ ທອງພັນເນາະ ຖ້າຮັບຜິດຊອບບໍ່ໄຫວ ດຽວໃຫ້ທອງພັນຮັບຜິດຊອບນະ. ຂາດ ຍັງຂາດຕົກບົກຜ່ອງ ໂຈຄິມ ເຄື່ອງສຽງ. ຈະເລີນພອນເດີ ອອກຕົນຍາດໂຍມເດີ. ອັນນີ້ໄປຖາມແມ່ອອກເຟສບຸກວ່າ ອັນນີ້ມັນເຟສລາວບໍ່? ແມ່ອອກແກ້ວນະ ເພາະວ່າເມື່ອກີ້ ຈະເລີນພອນຍາດໂຍມເດີ. ແລ້ວຖ່ານກະໝົດ ອັນໃດກະໝົດ ອັນສາຍຊາດມັນໄປໃສໝົດລະ? ຫົວຫຼຸດໝົດ. ອໍ ຮະ ແມ່ນສາຍສີ່ ຢູ່ກຸຕິເຈົ້າມີບໍ່? ເອົາ ຈອງສະບົງແລ່ນເລີຍເຮີ້ຍ. ຕອນນີ້ຖ້າສິດລູກຄ້າ ອອກຕົນຍາດໂຍມເຂົ້າມາຮັບຊົມກ່ອນ. ຕອນນີ້ວັດເຮົາກຳລັງເຮັດແບບຂໍ້ຫ້າມສູບຢາສູບ. ບາງອົງກໍຢູ່ບໍ່ໄດ້ກັບຖິ່ນ. ຢາມັນໝົດແລ້ວ ບໍ່ໄດ້ ດຽວຄ່ອຍອັນບໍ່ໄດ້. ໂລ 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 ກໍຍັງໄຄແດ່ໜ້ອຍເນາະ ເວົ້າກໍຈະບໍ່ໄດ້ກະແທກ ກໍນີ້ຊິຈົນໄປຕັ້ງແຕ່ 6 ໂມງເຊົ້າປາກ. ຮະ ມື້ນີ້ສວດໜ້ອຍ ເອົາຈັກຈົບ? ນີ້ລະ ພະອາຈານນີ້ ເຖິງແມ້ວ່າພະອາຈານອອກແຕ່ເຊົ້າ ມື້ນີ້ຈັກງານ ເຈົ້າຮູ້ບໍ່? ສີ່ງານມື້ນີ້ ປາດ ງານແລກ ງານສູດຂຶ້ນຮ້ານໃໝ່ ອະພິມະຫາເສດຖີລະດັບພັນລ້ານ ຮະ ງານທີສອງ ໄປເວົ້າຕໍ່ຍອດຢູ່ວັດນາຊາຍກາງ. ງານທີສາມ ໄປຕໍ່ຍອດຢູ່ ອປສ ແຂວງວຽງຈັນ ທາງເຈົ້າຄອກເຈົ້າແຂວງ ຜູ້ຍອກຜູ້ໃຫຍ່ ຕົ້ນກະຖິນແບບກະຖິນແບບກະທັນຫັນ ເວົ້າມື້ນີ້ໄປທອດມື້ອື່ນ. ອ້າວ ບໍ່ມີເຈົ້າພົງ ບໍ່ມີເຈົ້າພາບ ເຮັດຈັ່ງໃດລະບາດນີ້? ໄປເວົ້າພະລິນກັບພະລິນເທີເນາະ ຄົນປະມານເທົ່າໃດໜຶ່ງ ພະລິນກໍເມື່ອຍເວົ້າ ໂອ້ ຖ້າຂ້ອຍບໍ່ຈົກນີ້ກໍຄືຊິບໍ່ໄດ້ລະ ຈົກສະກັນມາ. ຍາທ່ານໃຫຍ່ສີທົນ ອາຈານເກດ ອາຈານອຸໄທ ອາຈານສົມບູນ ເຈົ້າຄອກເຈົ້າແຂວງ ຄູບາອາຈານ ຈົກນຳກັນ. ພະອາຈານກໍເລີຍ ເອົາວະ ຍັງເງິນໃນບັນຊີ 20 ລ້ານນີ້ແຫຼະ ມອມໝົດຊະ. ກະຖິນບາດສຸດທ້າຍ ເພາະວ່າຈົບແລ້ວເດ້ກະຖິນນະ ຄືຊິບໍ່ມີຕໍ່ໄດ້ລະ ຖ້າມີຕໍ່ກໍບໍ່ໄປໄດ້ລະ. ເພາະວ່າຍັງໝົດເງິນແລ້ວ ເຮົາກໍຢູ່ວັດເຮົາໃນຕົວລະນ້ອຍໆ. ໂອ້ ແມ່ນ ຜູ້ອື່ນໄປນີ້ໄດ້ປັດຈຸປັດໄຈມາໄດ້ ແຕ່ພະອາຈານໄປນີ້ ໂອ້ ໄປຊ່ອຍເດ້ ເຮົາຢາກໄດ້ບຸນນະ ຢາກໄດ້ບຸນ ຢາກໄດ້ກຸສົນ ຢາກໄດ້ຄຸນງາມຄວາມດີ ຊ່ວຍພໍ່ແມ່ຄູບາອາຈານ ໄປວັດແຕ່ລະວັດແຕ່ລະວັດ ນີ້ລະເຮັດຄຸນງາມຄວາມດີ. ເຮົາເຮັດຄຸນງາມຄວາມດີຊ່ວຍເຫຼືອສັງຄົມ ຜູ້ອື່ນຊິເວົ້າ ຜູ້ອື່ນຊິດ່າ ຜູ້ອື່ນຊິຈັ່ງໃດກໍຢ່າເດີ ຈົວເດີ ເຫັນບໍ່? ເບິ່ງເອົາແບບຢ່າງ. ເຮົາເຮັດຊ່ອຍສັງຄົມ ຊ່ວຍເຫຼືອສັງຄົມ. ຊຸເຈົ້າຄິດເບິ່ງແມ້ ຊຸເຈົ້າ ຊຸເຈົ້າປຽບສະເໝືອນລູກນົກ ພະອາຈານປຽບສະເໝືອນແມ່ນົກ. ຢ່າໄປປຽບໃສ່ລູກໝາໄດ້ເວີຍ. ປຽບສະເໝືອນລູກນົກ ມັນເປັນຕາແພງເນາະ. ຖ້າປຽບລູກໝາຊິໂພດໂພດ. ເສັດຮຽບຮ້ອຍ ຕອນເຊົ້າແມ່ນົກເປັນຈັ່ງໃດ? ອອກໄປຫາກິນ ໄປຄາບຢົງຄາບເຫຍື່ອມາປ້ອນ. ຊຸເຈົ້າມີໜ້າທີ່ຫຍັງ? ຢອກກັນ ຮຽນ ມີໜ້າທີ່ໄປຮຽນໜັງສື ຮຽນຢ່າງດຽວກໍພໍແລ້ວ ບໍ່ຢອກກັນນີ້. ດີໄດ໋ວັດເຮົານີ້ຍັງສ່ຳນີ້ ວັດອື່ນນີ້ ໂອ້ຍ ຫົວແຕກຫົວພັງໄປເດ້. ວັດເຮົານີ້ບໍ່ມີອັນຊິຢອກ ຢ່າງເກັ່ງກໍແມ່ນຕັ້ງກະຕຸກແຂ່ງກັນ. ອັນນີ້ເພາະວ່າວັດອື່ນນີ້ ໂອ້ ເຂົາມີໂທລະສັບຫຼິ້ນຊີ້ເນາະ ໄຄແດ່. ອັນນີ້ວັດເຮົາບໍ່ມີໂທລະສັບຫຼິ້ນ ໂທລະສັບກໍຍຶດໃຫ້ໝົດ. ດຽວພຸ້ນລະ ດຽວໃຫ້ມັນລົງລ່ອງລົງລອຍພຸ້ນລະ ເພາະວ່າຊ່ວງນີ້ເປັນວັດສ້າງໃໝ່ເດ້ ເຮົາກໍຕ້ອງເຂົ້າໃຫ້ເປັນລະບົງລະບຽບ ຄືພະອາຈານເວົ້າໃຫ້ ເຫັນດີບໍ່ເຮີ້ຍຈົວ ວ່າອົງໃດທີ່ສູບຢາສູບລະແມ່ນໃຫ້ພິຈາລະນາ. ແມ່ນ ເພາະວ່າຈະໄດ້ໃຫ້ໂອກາດເດ້ ອົງໃດສູບຢາສູບ ອົງໃດບໍ່ໄປໂຮງຮຽນ ຜູ້ໃດບໍ່ໄປໂຮງຮຽນບັດນີ້? ໂອ້ ເຈົ້າສິດລະບໍ່ໄດ້ຮຽນແລ້ວນະ. ເຈົ້າຈິມมี่ບໍ່ໄດ້ໄປຮຽນຕິລະ? ເປັນຫຍັງ? ວິນຫົວ. ໂອ້ ບໍ່ແມ່ນອັນນັ້ນຕິ ເມົາກາແຟຕິຫວາ? ອ້າຍຮູ້ລະຕິ ອ້າຍຄູບາມາໃໝ່ຊື່ຈັ່ງໃດເຮີ້ຍ? ເອົາເບິ່ງ ເບິ່ງກ່ອນ ເອົາແນະນຳເບິ່ງດູ ເບິ່ງ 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 ເບິ່ງ. ໂອ້ ໂລ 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 ໂລ. ຕິດ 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 ຄັດອອກມາ. ອ້າວ ດຽວແປັບ ຢາກໍບໍ່ໃຫ້ສູບ ເຫຼົ້າກໍບໍ່ໃຫ້ກິນ ເມຍກໍບໍ່ໃຫ້ມີໄດ໋ ຢູ່ນີ້ນະ. ແຕ່ມີເມຍຊິແມ່ນຍາດກັນບວດເອີຍ ຈະຢູ່ນີ້. ເອົາ ແນະນຳເບິ່ງດູ. ໂອ້ ເບິ່ງດູ ແຂວງໄຊຍະບູລີພຸ້ນນະ. ໂດຍ ເອົາ ກ່ອນອື່ນກໍຂໍກາບຂໍອະນຸຍາດພໍ່ແມ່ຄູບາອາຈານເນາະ. ຂ້ານ້ອຍກໍມາຈາກແຂວງໄຊຍະບູລີ. ແຂວງໄຊຍະບູລີ ຄົນແຂວງໄຊຍະບູລີນີ້ເວົ້າຄ່ອຍໆໄດ໋. ບໍ່ຄືສະຫວັນນະເຂດໃດ໋ ບໍ່ຄືສະຫວັນນະເຂດກັບປາກເຊໄດ໋ເນາະ. ເອົາຕໍ່ໄປເບິ່ງດູຂ້ານ້ອຍ. ໂດຍ ເມື່ອກ່ອນກໍບວດຢູ່ບ້ານນາສິງ ເມືອງພຽງ. ເມືອງພຽງ. ໂດຍ ຢູ່ນຳກັນຈັກອົງຂ້ານ້ອຍ? ຢູ່ນຳກັນສອງອົງ ມີພະ ສອງອົງ. ຫ້ວຍ ມາແລ້ວກໍຍັງເຫຼືອແຕ່ອົງດຽວເທົ່ານັ້ນ. ໂດຍ ຫ້ວຍ ບໍ່ແມ່ນຍາພໍ່ເພິ່ນຊິບໍ່ຄຽດໃຫ້ເຮົາບໍ່ວະ? ເປັນຈັ່ງໃດ ຊື່ຫຍັງໃດ? ຊື່ນີ້ ຊື່ແທ້ນີ້ຊື່ນິຄົມ. ນິຄົມ. ໂດຍ ນິຄົມອຸດສາຫະກຳບໍ່? ໂດຍ ແມ່ນດີໆຕິ. ມັນ ແປໄດ້ສອງ ແປໄດ້ສອງຢ່າງເນາະ ນິຄົມ. ນິຄົມນີ້ ນິຄົມໜຶ່ງກໍຄືວ່າ ນິຄົມກັນສັດເນາະ. ອານາເຂດ ອານາເຂດ ເປັນອານາຈັກໜຶ່ງທີ່ວ່າເປັນອານານິຄົມ ຢູ່ແຖວຢູໂຣບ ຫຼືວ່າອິນເດຍ. ນະ ເປັນຈັ່ງໃດຄືຢາກມາຢູ່ນີ້ຂະໜາດ? ຄືຫາບ່ອນປະຕິບັດທຳແລ້ວ ໂຍມແມ່ນັ້ນ ສັດທາອາຈານລິນກໍເລີຍແນະນຳໃຫ້ມາ ກໍເລີຍວ່າສົນໃຈ. ໂອ້ຍ ສະແດງວ່າແມ່ມາຝາກຕົວນີ້. ໂດຍ. ໂອ້ຍ ຂ້ອຍເຄີຍມີແຫຼະ ແມ່ມາຝາກແລ້ວເສັດລຽບຮ້ອຍ ປ່ອຍຫາງປະວັດ ບໍ່ມາວັດຈັກເທື່ອ. ໂດຍ. ຈັ່ງໃດກໍຢ່າເນາະ ເນາະ. ໂດຍ. ອາຍຸເທົ່າໃດລະເຮົາ? ອາຍຸ 38 ປີນະ. 38 ເຄີຍແຕ່ງງານມາຍັງ? ບໍ່ເຄີຍນະ. ໂອ້ ສະແດງວ່າໂສດຕົວນີ້ນະ. ເອົາ ຕອບເບິ່ງດູ. ໝົດແລ້ວຂະນ້ອຍ. ໝົດແລ້ວ. ໂອ້ ຍັງໄດ້ນອນ ໄດ້ບ່ອນນອນ ບ່ອນຢູ່ບ່ອນນອນຫຼືຍັງ? ໄດ້ແລ້ວນະ. ໄດ້ແລ້ວເນາະ. ໂດຍ. ໂອ້ ໄດ້ບ່ອນນອນແລ້ວໄດ໋ ບໍ່ທຳມະດາໄດ໋ ບ່ອນພົງບ່ອນພັກ ພັກໄດ້ຢູ່ຕິ? ພັກໄດ້ຢູ່ຂະນ້ອຍ. ສະຫຼຸບວ່າຢ້ານຜີຫຼືບໍ່ຢ້ານຜີ? ທຳມະດາ. ທຳມະດາ. ລອງເບິ່ງຊິ ມື້ແລງຊິເຫັນພະຫອບບາດກັບຈີວອນແລ່ນມາເຄາະປະຕູ. ເວົ້າເລື່ອງຂີ້ຢ້ານລະ ພະອາຈານຊິເລົ່າໃຫ້ຟັງໜ້ອຍໜຶ່ງ. ຢາກຟັງບໍ່ແມ່ອອກ? ເວົ້າເລື່ອງຜີເນາະ. ໄປໃດ? ເວົ້າເລື່ອງຜີແລ້ວນະນີ້ ຕອນພະອາຈານໄປປະຕິບັດທຳ ໄປສວດມົນ ໄປພາວະນາ ໄປຈຳສິນຢູ່ປະເທດໄທເນາະ ອາຈານບົວໄລກໍໄປ. ບັດຕອນນັ້ນບັດວັດນັ້ນບັດຍັງບໍ່ທັນຈະເລີນ ພະອາຈານໄປຢູ່ໃໝ່ໆເນາະ ກໍຍັງມີເປັນປູເປັນປ່າ ເປັນກົກໄມ້ ໄມ້ຕອກ ໄມ້ພົກ ໄມ້ໄຜ່. ເອົາ ງຽບໄດ໋ ຖ້າບໍ່ງຽບນີ້ ດຽວໃຫ້ຍາພໍ່ໄອ້ຈ້ອຍໄດ໋. ບັດນີ້ກໍພໍດີວ່າພະອາຈານກໍກຳລັງພັກຜ່ອນເນາະ ປະມານ 10 ໂມງກາງຄືນນີ້ແຫຼະ ແມ່ອອກ ເມື່ອຍເດ້ ເຮັດວຽກ ກຳລັງອຽງຫຼັງລົງ ອາຈານບົວໄລກໍນອນອີກກຸຕິໜຶ່ງ ເພິ່ນກໍນອນຢູ່ແລ້ວ ພໍນອນປຶບ ຕອນນັ້ນພັດວັດນັ້ນພັດ ໂອ້ ເປັນຕາຢ້ານໄດ໋ ມີທັງໄມ້ພົງໄມ້ໄຜ່ ມີຫຍັງ ກົກຮອກກົກໄຮ ມີແຕ່ຕົ້ນໄມ້ໃຫຍ່. ເສັດຮຽບຮ້ອຍ ພໍພະອາຈານອຽງຫຼັງລົງປຶບ ພະອາຈານໄປປິດປະຕູບົງປະຕູໂບດ ຍ່າງມາ ມານອນຢູ່ກຸຕິ ແປັບໜຶ່ງປະມານ 30 ນາທີແລ້ວ ອາຈານບົວໄລຫອບບາດ ຫອບຈີວອນມາເຄາະຫ້ອງ ປຶ້ມໆໆໆ ອາຈານ ຜີຫຼອກ ຜີຫຼອກ ອາຈານ ໄຂຕູ້ໃຫ້ຂ້ານ້ອຍແດ່. ທາງນີ້ກໍບໍ່ສົນແລ້ວເນາະ ແມ່ນຫຍັງ? ຜີຫຼອກອາຈານ ວ່າຊັ້ນ. ພະອາຈານກໍ ຫ້ວຍ ຜີສາງມາແຕ່ໃສອີກ? ເອົ້າ ເປັນເງົາໃຫຍ່ໆແລ້ວວະ ເງົາໃຫຍ່ໆ ຢືນ ທີແລກຂ້ານ້ອຍກໍເຮັດຊື່ໆຢູ່ ຫຼຽວຫຼັງມາ ຫ້ວຍ ຢືນພະເວີຢູ່. ໂອ້ຍ ທາງນີ້ກໍຂົນໜາວເວີມາແລ້ວ ເຮັດຈັ່ງໃດລະບັດນີ້? ລາວກໍວ່າຈັກບາດຈັກຈີວອກຈີວອນ ຫອບແລ່ນປຶບໆໆໆ ຢ້ານນະ. ມາຮອດພະອາຈານກໍ ເອົາເບິ່ງ ພາຂ້ອຍໄປເບິ່ງເບິ່ງດູ ກໍໄປເບິ່ງບໍ່ເຫັນຫຍັງ. ບາດນີ້ພະອາຈານກໍເລີຍຄິດ ເບິ່ງ ອາຈານບົວໄລວ່າຜີບໍ່? ມື້ອື່ນນີ້ມື້ວັນທີ 1 ເບິ່ງ ກູຊິໄປນັ່ງສະມາທິຂໍສາມໂຕຕົງໆ. ພໍໄປນັ່ງປຶບ ພະອາຈານກໍນັ່ງສະມາທິພາວະນາແຜ່ເມດຕາ ພຸດໂທ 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 ງຽບໄປປຶບ ອາຈານບົວໄລເພິ່ນຢູ່ທາງພີ້ນອນແຫຼະເນາະ. ພະອາຈານຕື່ນມາອີກທີ ໄກ່ຂັນອອກອອກ ໂອ້ຍ ກູຫຼັບບໍ່ ກູເລີຍນະ ບໍ່ໄດ້ຫຼັບໂວ້ຍ ແຕ່ບໍ່ເຫັນຫຍັງຈັກຢ່າງ. ບັດນີ້ກໍພະອາຈານຈື່ແລ້ວ ເອົ້າ ເມື່ອຄືນນີ້ອາຈານບົວໄລວ່າຜີ ຜີແປວ່າຫຍັງ? ຮະ? ຜີແປວ່າຫຍັງອະ? ຮະ? ຜີ ເອົາເບິ່ງກູເກີນເບິ່ງດູ ອາຈານບົວໄລ ຜີແປວ່າຫຍັງ ອາຈານບົວໄລ? ນະ ຜີແປວ່າຄົນຕາຍ ຫຼືວ່າໃຈເຮົາມະໂນ ລະ ລະວັງໄດ໋ຂະນ້ອຍ ມື້ແລງ ຖ້າຜູ້ໃດຢ້ານ ເພາະວ່າກຸຕິນັ້ນນະ ຊິເວົ້າໃຫ້ໄອ້ຄູບານີ້ເພິ່ນນອນບໍ່ໄດ້ກ່ອນ. ພະອາຈານຊິເລົ່າໃຫ້ຟັງ ໂດຍ ກຸຕິນັ້ນນະ ຕອນຊິເຂົ້າມານະ ແລ້ວກະພະອາຈານນະໄປຈອບໆເບິ່ງ ເອົ້າ ແມ່ນຜູ້ໃດວ່າຊັ້ນ ໄປຢືນຢູ່ນັ້ນ ພະອາຈານຕົກໃຈ ໂອ້ ແມ່ນໃຜ? ຜົນສຸດທ້າຍມາແມ່ນໃຜ? ຈົວ ແມ່ ເຈົ້າສິດ ແມ່ ໂອ້ ຕົກໃຈໝົດແຮງ ນຶກວ່າຜີ ໂອ້ຍ ຢ້ານແມ່ນ ຖ້າແມ່ນອາຈານບົວໄລກໍແມ່ນຈ້ອງສະບົງແລ່ນອີກແລ້ວ ຜົນສຸດທ້າຍມາ ໂອ້ ນີ້ແຫຼະ ອັນນີ້ຄືຄົນຂີ້ຢ້ານຜີ ຖ້າຄົນຂີ້ຢ້ານຜີ ເຂົາກໍ ໂອ້ ຜີ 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 ແທ້ຈິງຜີມັນບໍ່ມີຈິງ ຄືໃຈມະໂນເຮົາ ຖ້າຜູ້ໃດຢ້ານຜີນະ ແນະນຳ ຕອນພະອາຈານໄປເດີນທຸດົງຄົນດຽວເນາະ ພະອາຈານຢູ່ໃນປ່າໃນເຂົາ ໄປຝຶກສະມາທິນີ້ ຄວາມຢ້ານມັນນະ ພະອາຈານກໍເປີດຢູທູບຫຼວງພໍ່ ລືສີລິງດຳ ໂອ້ ເຈົ້າຄິດເບິ່ງແມ້ ເຮີ້ຍ ເວົ້າເລື່ອງຜີເຮີ້ຍ ຜູ້ໃດວະ ຫຶ ເວົ້າເລື່ອງຜີລະໝາມາຫອນຢູ່ແຖວນີ້ເວີຍ ຫຶ ຜູ້ໃດລະ ຮະ ມັນບໍ່ມີຄົນໃດທາງນັ້ນນະ ຫຶ ຢ່າໄປເຮັດໃຫ້ແນວພະ ເອົາ ຮອດໃສລະ ຮອດໃສລະ ຮອດເດີນທຸດົງ ເລົ່າໃຫ້ຈົບກ່ອນນະ ສວດມົນເນາະ ວ່າກໍວ່າ ເອົາ ເຮີ້ຍ ໝາມັນເຫົ່າໃຜເວີຍ ໂອ້ ໝາເຫົ່າໝາ ໂອ້ ພຸ້ນ ມັນຍ່າງມາພຸ້ນແຫຼະ ວ່າຢູ່ ເອົາ ຕໍ່ ພະອາຈານກໍໄປນັ່ງສະມາທິເນາະ ພະອາຈານກໍໄປນັ່ງສະມາທິຢູ່ກົກໄຮ ບາດນີ້ຄວາມມັນຢ້ານໃດ໋ ບາດນີ້ມັນເລີ່ມຢ້ານຜີ ຄ່ຳມາ ຄ່ຳລົງມາ ຄ່ຳລົງມາ ເອົ້າ ຕາຍເປັນຕາຍວະ ກັບກໍກັບບໍ່ໄດ້ ຊິກັບກໍກັບຈັ່ງໃດເນາະ ເຂົາເອົາມາຖິ້ມຢູ່ປ່າແລ້ວ ພະອາຈານກໍນັ່ງພາວະນາພຸດໂທ ພຸດໂທ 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 ໂອ້ ຕົກກາງຄືນມາ ເພາະວ່າຢູ່ແຖວນັ້ນປ່າສະຫງວນແຫ່ງຊາດ ສຽງເສືອສຽງຊ້າງມັນຮ້ອງຢູ່ທາງພຸ້ນ ອົກອາກ ອົກອາກ ທາງພີ້ວ່າ ເອົ້າ ບໍ່ມີຫຍັງແລ້ວ ມີແຕ່ບາດນັ້ນແຫຼະ ເປັນຄູ່ ກັບເປີດຢູທູບ ອັດຟັງຫຼວງພໍ່ ຕອນມັນພັດບໍ່ມີເນັດເດ້ ກໍເປີດຫຼວງພໍ່ໄອ້ລືສີລິງດຳເນຍ ເພິ່ນເວົ້າຈັ່ງໃດ ຖ້າເຮົາຢ້ານ ໃຫ້ພິຈາລະນາໃນໄອ້ດຶງສະຕິມາຢູ່ກັບຕົວ ແລ້ວກໍທີ່ສຳຄັນທີ່ສຸດຄືຫຍັງ? ຮະ? ຄືສິນ. ເວລາພຸດໂທນີ້ ສຸເຈົ້າເອີຍ ເວລາສຸເຈົ້າຢ້ານນະ ພຸດໂທກໍບໍ່ຢູ່. ຄືເອົາງ່າຍໆ ເຫັນບໍ່ ຄືຕອນເຂົາຊິຈັບສິກຫັ້ນນະ ພຸດໂທເອົາຢູ່ບໍ່ເຮີ້ຍ? ນີ້ ໄຫ້ ຂ້ານ້ອຍບໍ່ເຮັດອີກແລ້ວ ຂ້ານ້ອຍບໍ່ເຮັດອີກແລ້ວ. ນີ້ ອັນນີ້ກໍຄືກັນນະ ເວລາໄປນັ່ງສະມາທິຢູ່ໃນປ່າເປັນຈັ່ງໃດ? ພຸດກໍພຸດ ໂທກໍໂທ ເອົາບໍ່ຢູ່. ມີແຕ່ເປັນຢ່າງດຽວ ໂອ້ ເຮົາມີສິນບໍ່? ເຮົາທົບທວນເບິ່ງສິນເຮົາ ສິນເຮົາຂໍ້ 1 ຂໍ້ 2 ຂໍ້ 3 ຂໍ້ 4 ຂໍ້ 5 ຈົນຮອດ 227 ເສັດຮຽບຮ້ອຍ ນັ່ງໄປນັ່ງໄປ ປະມານຕອນ 2 ໂມງກາງຄືນເນຍ ກໍເມື່ອຍ ພະອາຈານກໍອຽນຫຼັງລົງ ນອນກໍບໍ່ໄດ້ອັນນັ້ນດອກ ນອນຢູ່ໃນໄອ້ຕອນກ້ອງຕົ້ນໄມ້. ບາດນີ້ກໍພໍເສີບຫຼັບໄປ ເຂົາເອີ້ນວ່າ ຮູ້ຈັກບໍ່ ຜີອຳ? ແບບເຄິ່ງຫຼັບເຄິ່ງຕື່ນນັ້ນ ຢາກຕື່ນກໍຕື່ນບໍ່ໄດ້ ຢາກລຸກກໍລຸກບໍ່ໄດ້ ເຂົາເອີ້ນວ່າຈັ່ງໃດ? ຫາຍໃຈກໍໂຄດຍາກວ່າ ຮູ້ສຶກຢູ່ ຢາກຮ້ອງ ໂອ້ຍ ຢາກອັນ ແຕ່ມັນບໍ່ໄດ້ນະ. ບາດນີ້ພະອາຈານກໍ ຖ້າທາງວິທະຍາສາດແມ່ນເຮົາຢາກນອນແຮງ ຖ້າທາງວິທະຍາສາດແມ່ນເຮົາເຕັງເສັ້ນປະສາດ ຫຼືເຮົາຢາກນອນແຮງ ມັນກໍເລີຍຂະຫຍັບຂະເຢິ້ມບໍ່ໄດ້. ເສັດຮຽບຮ້ອຍ ພະອາຈານເລີຍ ໂອ້ຍ ບາດນີ້ມັນກໍມາແລ້ວບາດ ບາດນີ້ມັນກໍມາແລ້ວ ສຽງດັງໂຄວຄວາບ ໂຄວຄວາບ ອັນນີ້ນອນເຄິ່ງຫຼັບເຄິ່ງຕື່ນນະ ຄ້າຍໆແບບຝັນຊະ ໄປມາສູງ ສູງ ສູງສ່ຳປາຍໄມ້ນັ້ນລະ ສູງໆ ບາດນີ້ພະອາຈານກໍນອນຂວາງທາງມັນ. ນີ້ແຫຼະຜູ້ເຖົ້າຜູ້ແກ່ເຂົາເອີ້ນວ່າຈັ່ງໃດ? ຖ້າໄປໃສກໍຢ່ານອນຂວາງທາງ ນີ້ເວົ້າມາແລ້ວຂົນໜາວວືບໆ ໄປໃສກໍຢ່ານອນຂວາງທາງ ເພາະວ່າຫຍັງ? ຜີທ່ຽວ. ຖ້າພາສາບ້ານຜູ້ເຖົ້າຜູ້ແກ່ເອີ້ນວ່າທາງເຂົາ. ພະອາຈານກໍນອນຢ່າງນັ້ນ ເຄິ່ງຫຼັບເຄິ່ງຕື່ນ ບາດນີ້ມັນກໍໄປຫາກິນແລ້ວເນາະ ຕຶ້ມ ຕຶ້ມ ຕຶ້ມມາ ບາດນີ້ມັນກໍມາແຕ່ພະອາຈານ ເອົ້າ ຊິໜີກໍໜີບໍ່ໄດ້ເຮີ້ຍ ຂະຫຍັບກໍຂະຫຍັບບໍ່ໄດ້. ກໍເລີຍວ່າ ໂອ້ ມັນກໍມາໃກ້ລົງມາໃກ້ລົງມາ ມັນບອກວ່າ ເອົ້າ ເຈົ້າມານອນເຮັດຫຍັງຢູ່ນີ້ ວ່າຊັ້ນ. ຫວາຍ ໂອ້ ພະອາຈານກໍເລີຍວ່າ ບໍ່ແມ່ນວ່າຂ້ອຍຊິຢາກມານອນຢູ່ນີ້ ຂ້ອຍເມື່ອຍ ວ່າ ຂ້ອຍມາເດີນທຸດົງ ມາປະຕິບັດສິນປະຕິບັດທຳ. ກໍເລີຍຢາກຈະມາເພິ່ງພາເຈົ້າປ່າເຈົ້າເຂົາວ່າຊັ້ນ ກໍເລີຍຂໍມາພັກມາເຊົາເດີ. ເສັດຮຽບຮ້ອຍເປັນຈັ່ງໃດ? ເຂົາກໍເລີຍບອກວ່າ ໂອ້ ບໍ່ໄດ້ ບ່ອນນີ້ ບ່ອນຂ້ອຍ ທາງຂ້ອຍຫາຢູ່ຫາກິນ. ໂອ້ ພະອາຈານກໍເລີຍ ຕາຍແທ້ ອັນນີ້ຂ້ອຍ ເອົ້າ ຈັ່ງໃດກໍຢ່າ ກ່ອນຊິຕາຍຮະ ຂໍເຮັດຄຸນງາມຄວາມດີກ່ອນ ຂໍສ້າງບາລະມີກ່ອນວ່າຊັ້ນ. ມັນບໍ່ຍອມໃດ໋. ພະອາຈານກໍເລີຍຄິດໃນໃຈວ່າ ໂອ້ ບໍ່ວ່າຕິ ຊິມາຕາຍຢູ່ກາງປ່າກາງເຂົານັ້ນນີ້ ຊິມາຕາຍໃຫ້ຜີກິນ. ນະໂມກໍລືມ ພຸດທັງ ທຳມັງ ສັງຄັງ ເຮງໄກ ຄາຖາເຮງລ້ານ ຮອດບໍ່ໄກ ເພາະມັນຍາວ. ກໍເລີຍບອກ ໂອ້ ນຶກເຖິງຫຍັງ? ຮະ? ນຶກເຖິງຫຍັງ? ເອົາ ຖ້າຜູ້ໃດຕອບໄດ້ໃຫ້ 100,000 ກີບ. ນັບ ໜຶ່ງ ເຖິງສາມ ໜຶ່ງ ສອງ ສາມ. ຮະ? ພະອາຈານກໍເລີຍບອກວ່າ ໂອ້ ກູຕາຍ ກູຕາຍ ກູຕາຍ. ມັນເລີ່ມນະ ບາດນີ້ມັນຮູ້ບໍ່ເປັນຫຍັງ ມັນຢ້ານຫຍັງ? ມັນກໍຢ້ານຕາຍຄືກັນໃດ໋. ເສັດຮຽບຮ້ອຍ ມັນກໍເນາະ ຄ່ອຍເຕຍລົງມາ ເຕຍລົງມາ ເຕຍລົງມາ. ພໍເຕຍລົງມາປຶບ ມັນເປັນລູກນ້ອຍນະ ເອີ້ນວ່າຫຍັງ ລູກແອງ ອາແງ ອາແງນະ. ບາດນີ້ພະອາຈານກໍ ເອົ້າ ຄືຈະໄປ ບາດນີ້ພະອາຈານກໍເລີຍບອກວ່າ ອໍ ເພາະເຫດນີ້ມີ ເຫດນີ້ຈຶ່ງມີ ເພາະເຫດນີ້ເກີດ ເຫດນີ້ຈຶ່ງເກີດ ເພາະເຫດນີ້ດັບໄປ ເຫດນີ້ຈຶ່ງດັບໄປ. ແຕ່ກ່ອນສຶກສາພຸດທະວະຈະນະດີ ທ່ອງແລ້ວ ແຕ່ພໍໄປເຈີເຫດຕົວຈິງ ເອີຍ ກໍເລີຍ ພະອາຈານກໍເລີຍມາຝຶກບາດນີ້. ພໍຫຼັງຈາກນັ້ນມາ ມັນເຕຍລົງ ເຕຍລົງ ຍັງເຫຼືອສ່ຳນີ້ລະ ຍັງເຫຼືອສ່ຳທ່ານນີ້ລະ. ເພາະວ່າຫຍັງ? ມັນໄດ້ຮັບສ່ວນບຸນສ່ວນກຸສົນເສັດຮຽບຮ້ອຍ ພະອາຈານເອົາມາ ຕອນນີ້ຍັງຢູ່ພຸ້ນ ບໍ່ບອກຢູ່ໃສ ຢ້ານສຸເຈົ້າ ເສັດຮຽບຮ້ອຍ ພະອາຈານກໍເລີຍພາວະນາ ນັບແຕ່ນັ້ນເປັນຕົ້ນມາບໍ່ຢ້ານຜີ. ເຫັນບໍ່ ພະອາຈານມາແລກໆນີ້ ພະອາຈານມາຢູ່ນີ້ນະ ປ່າຊ້າເກົ່ານີ້ ບໍ່ມີຜູ້ໃດເຂົ້າມາກ້ານອນເດີ ເຫັນບໍ່? ພໍເສັດຮຽບຮ້ອຍ ພະອາຈານກໍ ເອົ້າ ເຂົາບອກວ່າ ອາຈານ ບ່ອນນັ້ນນະ ສົມພໍແຫຼະ ກຸຕິນັ້ນ ຜູ້ໃດໄປຢູ່ກໍຈະຢູ່ບໍ່ໄດ້ ນີ້ ກຸຕິຂ້າງໃນນະ ກຸຕິຂ້າງໃນແຮງເດີ ກາງຄືນມານີ້ຕົບກຸຕິປ້ຳໆໆໆ ພະອາຈານ ເຮີ້ຍ ສ່ຳນີ້ໜຶ່ງ ນະ ເຫັນບໍ່ ຈຸເຂົາມາແຕ່ໄທ ຈຸເຂົາອ້ນໂຕນ ອົງພິທັກ ນອນບໍ່ໄດ້ໝົດຄືນ ມັນຢອກນະ ຮູ້ບໍ່ແມ່ນຫຍັງ? ກັບແກ້ ໂອ້ ກັບແກ້ເປັນຮ້ອຍໄດ໋ຢູ່ພຸ້ນນະ ມັນຢອກນະ ພະອາຈານເລີຍນີ້ລະ ຖ້າໃຈເຮົາມະໂນໄປເອງ ມັນແມ່ນຜີໝົດ ແຕ່ຖ້າໃຈເຮົາສະຫງົບນະ ຜີມາກໍບໍ່ຢ້ານ. ລະຫວ່າງຜີກັບຜູ້ຍິງ ອັນໃດເປັນຕາຢ້ານທີ່ສຸດ? ຝາກເປັນບົດຮຽນໄວ້ເດີ ຜີນີ້ມັນເຮັດໃຫ້ເຮົາຊິກບໍ່ໄດ້ ແຕ່ຜູ້ຍິງນີ້ເປັນຈັ່ງໃດ? ເຫັນບໍ່ ມື້ວານກ່ອນນະ ກໍຍາພໍ່ໜຶ່ງ ອາຍຸ 80 ປີແລ້ວ ຊິກແຕ່ງຜູ້ຍິງອາຍຸ 35 ປະໂທ ມັນກໍໂພດ. ເວົ້າກໍເວົ້າເຖີ ມື້ນີ້ຂໍແຊວອາຈານເກດໜ້ອຍໜຶ່ງ ແມ່ອອກເອີຍ ໄປຕໍ່ຍອດຢູ່ວັດອີ່ຫຍັງລະ ວັດນາຊູ ວັດຍາທ່ານຕຸງ ມີພໍ່ອອກໜຶ່ງກັບແມ່ອອກໜຶ່ງມາຕໍ່ຍອດ ໃຫ້ຜົວລາວຢູ່ດ້ານຫຼັງ ຜົວນັ້ນອາຍຸປະມານ 60 ເມຍນີ້ອາຍຸປະມານ 30 ອາຈານເກດວ່າ ໂອ້ ສອງພໍ່ລູກນີ້ເນາະ ມາຕໍ່ຍອດເທົ່າໃດ? 100 ໂດລາ. ເສັດຮຽບຮ້ອຍ ຈຸແມ່ອອກຢູ່ສາລາ ຫົວ ບໍ່ແມ່ນໃດ໋ ສອງພໍ່ລູກນະ ຜົວກັບເມຍກ່ອນນະ ເບິ່ງເຂົາຈະຫົວເຈັບທ້ອງ ແມ່ອອກເອີຍ. ເອົາເນາະ ໄດ້ເມຍ ເຂົາເອີ້ນວ່າຈັ່ງໃດ ໄດ້ເມຍສາວເນາະ. ພະອາຈານກໍເລີຍວ່າ ອາຈານເກດ ອາຈານເກດເວົ້າຜິດ ເມື່ອກີ້ນີ້ເມຍຖວາຍເນາະ 100 ໂດລາ ອາຈານເກດຕ້ອງເວົ້ານີ້ວ່າ ໂອ້ ພໍ່ໃຫຍ່ນີ້ຄືໄດ້ເມຍງາມແທ້ ຮັບຮອງລາວຈົກອີກ 100 ໜຶ່ງແມ່ນບໍ່? ພະອາຈານເລີຍວ່າ ໂອ້ ຄັກແນ່ໜຶ່ງວ່າ ໄປຕໍ່ຍອດແຕ່ລະວັດແຕ່ລະ ພະອາຈານໄປຕໍ່ຍອດປີນີ້ນະ ເງິນທີ່ໄດ້ກະຖິນນະ ກ້ຽງ ແມ່ອອກເອີຍ. ໄປຊ່ວຍເຫຼືອ ເມື່ອວ່າພະອາຈານຊິນັບ ໂອ້ ອາຈານບົວໄລເປັນຄົນເຮັດບັນຊີ ນັບຕັ້ງແຕ່ພີ້ລະ ວັດຍາທ່ານອຸດົມ ວັດຍາທ່ານວັນຄຳ ເບິ່ງເດີ ພະອາຈານໄປຊອຍຈັກວັດ ວັດຍາທ່ານອຸດົມໜຶ່ງ ວັດຍາທ່ານວັນຄຳ ວັດອາຈານບຸນທະວີ ວັດອາຈານຄຳ ວັດອາຈານເກດ ວັດອາຈານເກດເສັດຮຽບຮ້ອຍ ວັດອີ່ຫຍັງນີ້ລະ ວັດວັງຊ້າງ ວັດວັງຊ້າງ ແລ້ວກໍວັດໃນນະຄູນນ້ອຍ ວັດສວນກ້າ ວັດໄອ້ນາຊາຍກາງ ວັດໄອ້ທີ່ໄປມື້ນີ້ ແລ້ວກໍຍັງວັດໃດອີກ ວັດອາຈານດວງຕາ ວັດນາຍາງ ແລ້ວກໍວັດໃດອີກ ຮະ ອາຈານຄຳເວົ້າແລ້ວ ອາຈານຄຳກໍເວົ້າແລ້ວ ໂອ້ 12 ວັດ 12 ວັດຄ່າວໆນີ້ນະ ເບິ່ງກ່ອນ ຍັງມີວັດໃດອີກ 12 ວັດໃດແມ່ອອກ ປາໂຕ ວັດລະເລັກລະນ້ອຍ ວັດໂພນຊອງເດ້ ແມ່ນແລ້ວເນາະ ອັນດຽວກັນກັບອາຈານ ດ່ານສີ່ອີກ ດ່ານສີ່ອີກແມ່ 13 ດ່ານສີ່ ຍັງວັດໃດອີກບໍ່ເຫີ 13 ວັດລະ ວັດໃດອີກລະ ຮະ ວັດໂຊກໄຊນັບແລ້ວ ວັດອີ່ຫຍັງອີກ 13 ວັດ ເບິ່ງດູ ວັດຫຼາຍ ວັດປ່າໃດອີກລະ ເວົ້າໝົດແລ້ວ ນີ້ ໂອ້ ນີ້ເຫັນບໍ່ ເຮົາໄດ້ໄປຊ່ວຍ ໄປຊ່ວຍວັດນັ້ນ ໄປຊ່ວຍວັດນີ້ ໄດ້ມາກໍໄປຊ່ວຍ ພະອາຈານຍັງບອກວ່າ ອີ່ດູຕົນອາຈານໃຫຍ່ ອີ່ດູຕົນອາຈານໃຫຍ່ສີທົນ ເພາະວ່າຫຍັງ ໄດ້ປັດໄຈກະຖິນໄດ້ 400 ລ້ານ ແຕ່ໄປຊ່ວຍວັດນັ້ນວັດນີ້ ເຮັດໄປເຮັດມາ ຕິດໜີ້ເພີ່ມອີກ ເຈົ້າຄິດເບິ່ງແມ ວັດເມື່ອກີ້ນີ້ນະ ເພິ່ນກໍຊ່ອຍ 37 ລ້ານ 30 ກວ່າລ້ານ ເພິ່ນໄປຊ່ອຍປະມານບໍ່ຕ່ຳກວ່າ 20 ແມ່ອອກ ເຈົ້າຄິດເບິ່ງແມ ວັດເຮົາກໍ 10 ລ້ານ ວັດນັ້ນວັດນີ້ ວັດ ຈົນວັດໃນກະເປົາໝົດ ນີ້ແຫຼະ ຄົນທີ່ບໍ່ຮູ້ນະ ເຫັນເພິ່ນໄດ້ປັດຈຸປັດໄຈວ່າ ໂອ້ຍ ວັດເອົາໄປເຮັດຫຍັງ? ອ້າວ ເພິ່ນກໍເອົາໄປສ້າງສາ ເຫັນບໍ່ ໂຮງຮຽນໂຮງໝໍ ຈິດໃຈມະນຸດມະນາ ເພິ່ນສອນສິນສອນທຳ ນີ້ແຫຼະ ບາງຄົນນີ້ນະ ເບິ່ງຕອນທີ່ເຂົາປະສົບຜົນສຳເລັດ ໂອ້ຍ ເຂົາປະສົບຜົນສຳເລັດແລ້ວເປັນຈັ່ງໃດ? ອິດສາແມ່ນບໍ່? ຕອນທີ່ເຂົາລຳບາກເປັນຈັ່ງໃດ? ເອີຍ ຕອນທີ່ເຂົາລຳບາກນີ້ຢຽບຊ້ຳ ຊ້ຳເຕີມ ເຫັນບໍ່? ພະອາຈານນີ້ເຄີຍຖືກມາແລ້ວໃດ ເຫັນບໍ່? ໂອ້ ຈົນແທບຈະບຸດດິນໜີ ແມ່ອອກເອີຍ ໄປທາງໃດໝູ່ກໍລັງກຽດ ຄູ່ມື້ນີ້ ຈຸດໜຶ່ງກໍຍັງເວົ້າວ່າ ໂອ້ຍ ເປັນຕາສະອອນພະລິນເດ້ເນາະ ໄອ້ຈົວໄອ້ເນນຢູ່ວັດກໍເປັນ 30-40 ຍ່າງກໍເປັນແຖວ ເຫັນບໍ່? ເມື່ອວານນີ້ໄປເປີດໂຕ ຂະໜາດເອົາໄປບໍ່ໝົດໃດ ລົດຕູ້ບໍ່ໝົດຊື່ໆໃດ ນີ້ ປີໜ້ານີ້ ສົມມຸດວ່າຖ້າເຮົານີ້ເປັນພີ່ລ້ຽງໃຫຍ່ແລ້ວໃດ ອັນນີ້ນະ ແຕ່ຕ້ອງໃຫ້ເປັນລະບຽບຮຽບຮ້ອຍໃດ ເປັນພີ່ລ້ຽງໃຫຍ່ ດຽວຊິຮັບຮອດ 100 ພຸ້ນປີໜ້ານີ້ ກະຊິໄດ້ເຮັດກຸຕິໄວ້ ຈະໄດ້ ນັ້ນນະ ບອກພະອາຈານບອກວ່າ ອົງໃດທີ່ຈະຢູ່ນຳພະອາຈານນະ ຫຼັກໆ ໃຫ້ເຊື່ອຟັງຄວາມ ພະອາຈານສັ່ງຊ້າຍກໍຕ້ອງໄດ້ຊ້າຍໄດ້ແມ່ນບໍ່? ເອົ້າ ຫົວໜ້າ ຖ້າຜູ້ໃດວ່າສັ່ງຊ້າຍແລ້ວຍັງໄປຂວາ ຈະເລີນພອນນິມົນໃດ ເພາະວ່າຫຍັງ? ເຮົາຢູ່ຫຼາຍຄົນມັນຕ້ອງເປັນລະບຽບແມ່ນບໍ່ ອ້າຍຈົວ? ຖ້າບໍ່ເປັນລະບຽບເຮັດຈັ່ງໃດ? ເອົ້າ ກໍຄືກັບຈຸແມ່ອອກນະ ສົມມຸດຖ້າຜົວຂ້ອຍໄປມີເມຍນ້ອຍ ຫ້ວຍ ຂ້ອຍກໍບໍ່ຢູ່ນຳແລ້ວ ແມ່ນບໍ່ແມ່ໃຫຍ່ບຸນ? ຫ້ວຍ ຂ້ອຍກໍມີຫົວໃຈຄືກັນໃດ ສົມມຸດຖ້າວ່າ ໂອ້ ຂ້ອຍສັ່ງຊ້າຍ ເຈົ້າກໍຊ້າຍ ເຮັດວຽກກໍເຮັດວຽກນຳກັນ ຄືຄູ່ມື້ນີ້ນະ ມື້ເຊົ້ານີ້ສັນກັບຫຍັງ? ເນາະ ຊຸມເຈົ້າຢາກໄດ້ກິນຊີ້ນຫຼົງຊີ້ນຫຼອດ ພະອາຈານນີ້ ສັນເຂົ້າຈີ່ ສັນເຂົ້າຈີ່ໄປນຳລົດນີ້ເນາະ ເພາະວ່າຫຍັງ? ຢາກໃຫ້ຊຸມເຈົ້ານີ້ແຫຼະ ຢາກໃຫ້ຊຸມເຈົ້ານີ້ແຫຼະບໍ່ ໄອ້ຮຽນໜັງສື ແທ້ຊິ ໂອ້ ຖ້າບໍ່ຢາກໃຫ້ຊຸມເຈົ້າຮຽນໜັງສື ຊິໄປເຮັດຫຍັງ? ເພາະມັນເມື່ອຍແມ່ນບໍ່ເຮີ້ຍ? ຢູ່ວັດຢູ່ຊື່ໆກໍໄດ້ລະ ອັນນີ້ເປັນຫຍັງ? ຢາກໃຫ້ຊຸມເຈົ້າໄດ້ຮຽນໜັງສື ເພາະສະນັ້ນລະ ແຕ່ລະອົງ ແຕ່ລະອົງໃຫ້ຕັ້ງຈິດຕັ້ງໃຈ ຕັ້ງໃຈ ຖ້າບໍ່ຂາດຮຽນກໍມີໂປຣໂມຊັນ ຖ້າບໍ່ດື້ກໍມີໂປຣໂມຊັນ ຜູ້ໃດຢາກໄດ້ໂປຣໂມຊັນ ນັ່ງສະມາທິ ເອົາ ຕາມນັ້ນໜ້ອຍເນາະ ພ້ອມແລ້ວບໍ່ລະ? ມື້ນີ້ສວດຈັກຈົບໃຫ້? ເອົາເກົ້າຈົບກໍພໍເນາະ ຖ້າເອົາຫຼາຍກໍດຽວຊິໄດ້ສວດກຸສະລາພະໄດ້ໂວ້ຍ ເອົາ ຄູບາເຮົາເອີຍ ຈົບລະຕິ? ໃໝ່ໆ ເບິ່ງດູ ຊື່ຈັ່ງໃດລະວະ? ຊື່ນິຄົມ. ບໍ່ແປລະ ມື້ນີ້ເມື່ອຍລະ ອາລາເອີຍ ຢ່າເອົາແປຫຼາຍ ດຽວພະຊິມໍລະນະພາບກ່ອນແປ. ຈື່ເອົາເດີ ເພິ່ນຊື່ນິຄົມເດີ. ໄອ້ຄວາມສາມາດພິເສດແມ່ນຫຍັງຮະ? ຮະ? ໂອ້ ຄວາມພິເສດສາມາດສ້ອມລົດ ພໍດີລົດໄຟຟ້າເປ້ຫຼາຍໆຄັນປານນີ້ນະ. ແລ້ວກະນອກຈາກສ້ອມລົດແລ້ວຍັງເຮັດຫຍັງແດ່ໄດ້? ໂອ້ ເຮົາຕ້ອງໃຫ້ແມ່ອອກພໍ່ອອກໄດ້ຮູ້ນຳກັນໃດ໋. ຖ້າບໍ່ລົງມາສວດມົນ ຖ້າບໍ່ລົງສັນເຂົ້ານີ້ ຄືຂ້ານ້ອຍນີ້ຈະບອກໃຫ້ຮູ້ນຳເລີຍວ່າ ອົງໃດບໍ່ລົງມາສວດມົນນີ້ ກໍຈະເວົ້າໃນໄລຟ໌ສົດນີ້ນະ. ເປັນຫຍັງ? ເພາະວ່າພໍ່ອອກແມ່ອອກນີ້ນະ ເຂົາເອົາເຂົ້າເອົານ້ຳເອົາຫຍັງມາກາບມາໄຫວ້ເຮົາ ເຂົາກໍຢາກໄດ້ບຸນແມ່ນບໍ່ເນາະ? ພໍ່ອອກແມ່ອອກເຂົາກໍຢາກໄດ້ບຸນໄດ໋. ສົມມຸດວ່າ ໂອ້ຍ ນີ້ບໍ່ລົງມາສວດມົນ ເປັນຈັ່ງໃດ? ອາຍເຂົາບໍ່ເຮີ້ຍ? ບໍ່ຄືອົງອື່ນໃດ໋ ພະອາຈານນີ້ເວົ້າຕໍ່ໜ້າປຶບໆ ວ່າໃຫ້ພໍ່ອອກແມ່ອອກໄດ້ຍິນ. ຖ້າເຮົາໄປເວົ້າລັບຫຼັງ ເຈົ້າປຽກນີ້ບໍ່ສວດມົນ ຮຽນກໍບໍ່ເກັ່ງ ໜັງສືກໍບໍ່ອາບ ນ້ຳກໍບໍ່ອາບ ໜັງສືກໍບໍ່ທ່ອງ ແຖມຍັງເຂົ້າກໍກິນຫຼາຍ ຟັນກໍບໍ່ແປງນີ້ ຈະໄປຈົ່ມລັບຫຼັງບໍ່ໄດ້. ກໍເວົ້າຕໍ່ໜ້າກັນ ເຮົາກໍແກ້ໄຂກັນ. ຄືຄູບາອາຈານບາງອົງ ຂ້ານ້ອຍກໍວ່າ ໂອ້ຍ ຢູ່ບໍ່ໄດ້ກໍນິມົນ. ເພາະວ່າຫຍັງຈັ່ງນິມົນ? ເປືອງນ້ຳປານະແມ່ບຸນ. ແມ່ບຸນລາວກໍຢາກໄດ້ບຸນໄດ໋ ແມ່ນບໍ່ແມ່ໃຫຍ່? ຊື້ມາບໍ່ແມ່ນ ເຈົ້າຄິດເບິ່ງແມ້ ອັນນີ້ນະ ເບິ່ງດູ ປ່ອງເທົ່າໃດອັນນີ້ນະ? 15 ພັນເນາະ ປະມານ 15 ພັນ ເອົາຕີຊະ 15 ພັນ ບໍ່ຮູ້ຈັກປ່ອງເຈົ້າວ່າ 30 ເທົ່າໃດ? 40 ອົງ ເອົາ ສົມມຸດວ່າ 40 ຄູນ 15 ໄດ້ເທົ່າໃດ? ຮະ? ກໍ 4 ແສນເທົ່າໃດ? 4 ແສນ 4 ແສນເທົ່າໃດ? ເຮີ້ຍ ບໍ່ແມ່ນໄດ໋ 475,000 ຕິລະ ແມ່ນບໍ່? ລອງເບິ່ງ ຂ້ອຍຊິຄູນເບິ່ງກ່ອນວ່າ ເບິ່ງກ່ອນ ຂ້ອຍຄູນເບິ່ງ ຫ້ວຍ ເບິ່ງກ່ອນເດີ 15 ພັນ ເບິ່ງກ່ອນ ໜ່ວຍ ສິບ ຮ້ອຍ ພັນ ໝື່ນ ບວກ ຄູນ 40 ເນາະ ໂອ້ຍ 6 ແສນເວີຍ ບຸກຕູ ເທື່ອລະ 6 ແສນ 7 ແສນ ເອົ້າ ມື້ລະ 6 ແສນ 7 ແສນ ເຈົ້າເອີຍ ຖ້າບໍ່ສັດທາ ຖ້າບໍ່ອັນນັ້ນ ຜູ້ໃດຫາເງິນໄດ້ປານນັ້ນນີ້? ອັນນີ້ກໍຍ້ອນຫຍັງ? ຍ້ອນຢາກໄດ້ບຸນ. ນີ້ພິເສດໃດ໋ ຊິໄປ ພາໄປອິນເດຍ ສົ່ງໄປແລ້ວໃດ໋ ຂອງເຈົ້ານະ ພາສປອດ ຫາເພີ່ມອີກເດີ. ແລ້ວກໍອອກຕົນຍາດໂຍມຜູ້ໃດຢາກໄປອິນເດຍເດີ ຢາກໄປອິນເດຍ ມີໂປຣໂມຊັນ ມີໂປຣໂມຊັນຫຍັງນະ ໄປສັນກະຫຼ່ຳປີ ຈະລົດຄວາມອ້ວນຢູ່ພຸ້ນລະ. ໄປສະແຫວງບຸນ ໄປກາບພະພຸດທະເຈົ້າເນາະ. ໂຍມພໍ່ໂຍມແມ່ ເບິ່ງໄລຟ໌ສົດນີ້ ຜູ້ໃດຢາກໄປກໍສາມາດໄປນຳພະອາຈານໄດ້ເດີ. ເພາະສະນັ້ນລະເນາະ ອາຈານເນາະ ອົດໄດ້ຢູ່ເນາະ ຂ້ານ້ອຍເນາະ. ຢາສູບກໍບໍ່ສູບຕິ? ຢາສູບ ຢາສູບບໍ່ສູບ ເຫຼົ້າບໍ່ກິນ ເຫຼົ້າບໍ່ກິນ ເມຍບໍ່ມີ. ໂທລະສັບກໍບໍ່ມີອີກຫວາ? ໂອ້ ໂທລະສັບລຸ້ນໄອ້ໂນເກຍເພິ່ນ. ເອະ ວ່າກໍວ່າບໍ່ມີເງິນຊື້ ຫຼືເຮົາບໍ່ໃຊ້ເວີຍ? ບໍ່ໃຊ້. ໂອ້ ອະນຸໂມທະນານຳບຸນເນາະເຮີ້ຍ ສາທຸ. ແລ້ວບາດນີ້ຊິໄດ້ເປັນແບບຢ່າງໝົດວັດແຫຼະ ຖ້າໃຊ້ກໍໃຊ້ແມ່ນໂທລະສັບກົດປຸ່ມແຫຼະ. ຫຼິ້ນເກມກໍແມ່ນເກມລຸ້ນໃດ? ເກມງູພຸ້ນແຫຼະນະ. ເອົາ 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 ອະນຸໂມທະນາບຸນນຳເນາະ. ເອົາ ສວດມົນລະ. ອະຣະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ສະວາຄາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ພຸດທັງ ສະຣະນັງ ຄັດສາມິ. ທຳມັງ ສະຣະນັງ ຄັດສາມິ. ສັງຄັງ ສະຣະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະຣະນັງ ຄັດສາມິ. ທຸຕິຍຳປິ ທຳມັງ ສະຣະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະຣະນັງ ຄັດສາມິ. ຕະຕິຍຳປິ ພຸດທັງ ສະຣະນັງ ຄັດສາມິ. ຕະຕິຍຳປິ ທຳມັງ ສະຣະນັງ ຄັດສາມິ. ຕະຕິຍຳປິ ສັງຄັງ ສະຣະນັງ ຄັດສາມິ. ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ. ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ. ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ. ສຸລາເມລະຍະມັດສະປະມາທັດຖານາ ເວລະມະນີ ສິກຂາປະທັງ ສະມາທິຍາມິ. ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊາຈາລະນະສຳປັນໂນ ສຸຂະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດຖາ ເທວະມະນຸດສານັງ ພຸດໂທ ພະຄະວາຕິ ສະຫວາກຂາໂຕ ພະຄະວະຕາ ທຳໂມ ສັນທິ ທິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈະຕັງ ເວທິຕາໂພ ວິນຍູຫີຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸຊຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະຕິທັງ ຈັດຕາລິ ປຸລິສະຍຸການິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລີກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ ບາຫຸງ ສະຫັດສະມະພິນິມມິຕະສຳພຸດທັນຕັງ ຄິລິເມຂະລັງ ອຸທິຕະໂຄລະສະເສສະມາລັງ ທານາທິທຳມະວິທິນາ ສິກຂະວາ ມຸນິນໂທ ຕັນເຕສະສາ bhavantu te. Jayamaṅgalāni. Mārātirekamabhiyujjhitasabbarattiṃ ghorampanāḷavakamakkhamathaddhayakkhaṃ khantīsudantavidhinā jitavā munindo tantejasā bhavatu te jayamaṅgalāni. Nāḷāgiriṃ gajavaraṃ atimattabhūtaṃ dāvaggicakkamasanīva sudāruṇantaṃ mettambusekavidhinā jitavā munindo tantejasā bhavatu te jayamaṅgalāni. Ukkhittakhaggamatihatthasudāruṇantaṃ dhāvantiyojanapathaṅgulimālavantaṃ iddhībhisaṅkhatamano jitavā munindo tantejasā bhavatu te jayamaṅgalāni. Katvāna kaṭṭhamudaraṃ iva gabbhinīyā ciñcāya duṭṭhavacanaṃ janakāyamajjhe santena somavidhinā do tantejasā bhavatu te jayamaṅgalāni. Saccaṃ vihāya matisaccakavādaketuṃ vādābhiropitamanaṃ atiandhabhūtaṃ paññāpadīpajalito jitavā munindo tantejasā bhavatu te jayamaṅgalāni. Nandopanandabhujagaṃ vibudhaṃ mahiddhiṃ puttena therabhujagena damāpayanto iddhūpadesavidhinā jitavā munindo tantejasā bhavatu te jayamaṅgalāni. Duggāhadiṭṭhibhujagena sudaṭṭhahatthaṃ brahmaṃ visuddhijutimiddhibakābhidhānaṃ ñāṇāgadena vidhinā jitavā munindo tantejasā bhavatu te jayamaṅgalāni. Etāpi buddhajayamaṅgalaaṭṭhagāthā yo vācano dinadine sarate matandī hitvānanekavividhāni cupaddavāni mokkhaṃ sukhaṃ adhigameyya naro sapañño. Mahākāruṇiko nātho hitāya sabbapāṇinaṃ pūretvā pāramī sabbā patto sambodhimuttamaṃ. Etena saccavajjena hotu te jayamaṅgalaṃ. Jayanto bodhiyā mūle sakyānaṃ nandivaḍḍhano evaṃ tvaṃ vijayo hohi jayassu jayamaṅgale aparājitapallaṅke sīse paṭhavipokkhare abhiseke sabbabuddhānaṃ aggappatto pamodati. Sunakkhattaṃ suma Buddho ca suyiṭṭhaṃ brahmacārisu, padakkhiṇaṃ kāyakammaṃ vācākammaṃ padakkhiṇaṃ, padakkhiṇaṃ manokammaṃ paṇidhī te padakkhiṇā, padakkhiṇāni katvāna labhantatthe padakkhiṇe. Sampatti Saṃsimo brahmā ca mahā ຢ່າດຶງຫູກັນແມ່ໝົດ. ເອົາ ຂໍອະໄພ. Sampacicchāmi. Saṃsimo brahmā ca mahādevā sabbe yakkhā palāyanti. Brahmā ca mahādevā abhilābhā bhavantu me. Mahāpuñño mahālābho bhavantu me. Mite baho ati buddha maha u. Namo buddhāya virādāyo virāgonāyaṃ virāiṃsā virādāsī virādāsā virāitthiyo. Buddhassa mānī mama buddhassa svāhom. Sampaṭicchāmi ເພັງເພັງ ປັງປັງ ຫາຫາ ຣືຣື Sampaṭicchāmi. Nāsaṃsimo brahmā ca mahādevā sabbe yakkhā palāyanti. Brahmā ca mahādevā abhilābhā bhavantu me. Mahāpuñño mahālābho bhavantu me. Mite baho ati buddha maha u. Namo buddhāya virādāyo virāgonāyaṃ virāiṃsā virādāsī virādāsā virāitthiyo. Buddhassa mānī mama buddhassa svāhom. Sampaṭicchāmi ເພັງເພັງ ປັງປັງ ຫາຫາ ຣືຣື Sampaṭicchāmi. Nāsaṃsimo brahmā ca mahādevā sabbe yakkhā palāyanti. Brahmā ca mahādevā abhilābhā bhavantu me. Mahāpuñño mahālābho bhavantu me. Mite baho ati buddha maha u. Namo buddhāya virādāyo virāgonāyaṃ virāiṃsā virādāsī virādāsā virāitthiyo. Buddhassa mānī mama buddhassa svāhom. Sampaṭicchāmi ເພັງເພັງ ປັງປັງ ຫາຫາ ຣືຣື Sampaṭicchāmi. Nāsaṃsimo brahmā ca mahādevā sabbe yakkhā palāyanti. Brahmā ca mahādevā abhilābhā bhavantu me. Mahāpuñño mahālābho bhavantu me. Mite baho ati buddha maha u. Namo buddhāya virādāyo virāgonāyaṃ virāiṃsā virādāsī virādāsā virāitthiyo. Buddhassa mānī mama buddhassa svāhom. Sampaṭicchāmi ເພັງເພັງ ປັງປັງ ຫາຫາ ຣືຣື Sabbe sattā sadā hontu averā sukhajīvino. ຂໍໃຫ້ສັດທັງຫຼາຍ ຈົ່ງເປັນຜູ້ບໍ່ມີເວນຕໍ່ກັນແລະກັນ, ຈົ່ງເປັນຜູ້ດຳລົງຊີບຢູ່ເປັນສຸກທຸກເມື່ອເຖີດ. Kataṃ puññaphalaṃ mayhaṃ sabbe bhāgī bhavantu te. ຂໍໃຫ້ສັດທັງສິ້ນນັ້ນ ຈົ່ງເປັນຜູ້ມີສ່ວນໄດ້ສະເຫວີຍຜົນບຸນ ອັນທີ່ຂ້າພະເຈົ້າໄດ້ບຳເພັນແລ້ວນັ້ນເທີ້ນ. Arahaṃ sammāsambuddho bhagavā, buddhaṃ bhagavantaṃ abhivādemi. Svākkhāto bhagavatā dhammo, dhammaṃ namassāmi. ປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ສາທຸ. ໂອ້ ດຽວມື້ນີ້ຊິໄດ້ລົງໂທດໂຈຕົງໆ ກັບໂຈປາປານີ້ລະເວີຍ. ຫຼັບເຂົາຈະດຶງຫູຈົນ ໂອ້ຍ ປະຈັງອົດຫົວບໍ່ໄດ້ ພາບມັນຂຶ້ນເລີຍ. ເອົາ ຕົງໆ ກັບປາປາເດີ ມື້ນີ້ເດີ. ອັນຊະລີ ວັນທາ ອະພິວາດ ອັນຊະລີ ວັນທາ ອະພິວາດ ອັນຊະລີ ວັນທາ ອະພິວາດ ອັນຊະລີ ວັນທາ ອັນຊະລີ. ພ້ອມ. ເອົາ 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 ດີໆ. ຕັ້ງສະຕິ ຕັ້ງສະຕິ. ແມ່ອອກຕຽມ ໜຶ່ງ ສອງ ສາມ. ຮັບພອນ ອະນຸໂມທະນາບຸນກັບເຈົ້າພາບນຳປະນະເດີ ມື້ນີ້ເດີ. ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ເມດຕັນຈະ ສັບພະໂລກັສມິງ ມານັສສະ ພາວະເຍ ອະປະລິມານັງ ອຸດທັງ ອະໂທ ຈະ ຕິຣິຍັນຈະ ອະສັບປະຣັງ ອະເວຣັງ ອະສັມປະທັງ ຕິດທັນຈະຣັງ ນິສິນໂນ ວາ ຊະຍາໂນ ວາ ຍາວັດທັສສະ ມິ ຄະຕະມິໂຕ ເອຕະສັນຕິ ອະທິຕາຍະ ບຣະມະເມຕະວິຫາຣັງ ອິທະມະຫຸ ຣິທິຈະ ອະນຸປະກຳມະ ສີລະວະນະສະເນນະ ສຳປັນໂນ ກາເມສຸ ວິນະຍະ ເກທະນະຫິ ສັນໂຕ ກະພະສະຍັງ ປຸຣະນິທິຕິ ກະລະນີຍະ ເມດຕາ ສຸດຕະ ເມດຕາ ກະລຸນາ ມຸຕຸຕາ ອຸເບກຂາ ສັບເພ ສັດຕາ ສຸขิຕາ ໂຫນຕຸ ສັບເພ ສັດຕາ ເວລາ ໂຫນຕຸ ສັບເພ ສັດຕາ ພະຍາປັດຊາ ໂຫນຕຸ ສັບເພ ສັດຕາ ອະນີກາ ໂຫນຕຸ ສັບເພ ສັດຕາ ທຸກຂີຕານັງ ປະລິຫາຣັນຕຸ ສຸຂີ ສຸຂີ. ສາທຸ. ເອົາ ດຽວອ້າຍຈົວເຮົາ ດຽວໄປປະຊຸມກັນເດີ ມື້ນີ້ເດີ ຈະໄດ້ແບ່ງໜ່ວຍ ແບ່ງໜ່ວຍ ແບ່ງອັນ ແລ້ວກໍຊິໄດ້ລົງໂທດໂຈປາກັບໂຈຕົງໆເດີ. ເວລາສວດມົນບໍ່ຕັ້ງໃຈນະ ເຮັດໃຫ້ໝູ່ເສຍສະມາທິໝົດແມ່ນບໍ່? ເອີຍ ຊິລົງໂທດຫຍັງມື້ນີ້ເວີຍ? ໂອ້ຍ ນັ່ງສະມາທິ ມັນນັ່ງສະມາທິກໍບໍ່ໄດ້ດອກ ດຽວຊິມີພິເສດເອົາເນາະ. ໄປ ດຽວຈັ່ງ ຂໍອະນຸຍາດປິດໄລເດີ.